ນີ້ເພິ່ນເຮັດຮົ້ວຢູ່ນີ້ເນາະ. ໂອ້ ຈົກແຕ່ເທິງແລ້ວລົງ ເຮືອນພີ່ອ້າຍເພິ່ນ ຄືບໍ່ເຫັນເພິ່ນປູກອີ່ຫຍັງ. ອັນນີ້ຄືບ້ານເຮົາເນາະພີ່ນ້ອງ ບໍ່ເຫັນເພິ່ນປູກ. ສວນນານາ ເອົາ ກັບທັກທາຍສະບາຍດີເນາະພີ່ນ້ອງເນາະ ເຂົ້າສູ່ຊ່ອງບ່າວສິດ ທັງພາຍໃນ ແລະ ຕ່າງປະເທດເນາະ. ມື້ນີ້ກະຊິໄດ້ກັບແລ້ວ ໄດ້ກັບເມືອພຸ້ນເມືອບ້ານເນາະພີ່ນ້ອງ. ເຮົາໄປສຳຫຼວດເມື່ອກີ້ນີ້ກະສຸດແລ້ວ ຄລິບຊຸດກ່ອນໆນີ້ແຫຼະ. ມື້ນີ້ກະຊິໄດ້ກັບ ກຽມກັບຫັ້ນແຫຼະ. ເອົ້າ ເປັນຈັ່ງໃດກັນ ແລ້ວກະຝາກຕິດຕາມຮັບຊົມວິດີໂອຍາວໆເລີຍເນາະພີ່ນ້ອງ. ເອົາ ໄປກັນເລີຍ. ນີ້ເພິ່ນເຮັດຮົ້ວຢູ່ນີ້ເນາະ. ເຮີ້ຍເນາະ ຊິໄດ້ເຂົ້າແບບນີ້ລະ. ໂອ້ ນີ້ ໂອ້ ຈົກແຕ່ເທິງແລ້ວລົງມາ. ນີ້ກະເປັນເສັ້ນທາງບ້ານເຮົາເນາະ ເຂົ້າໄປບ້ານເຮົາ. ເສັ້ນທາງແຕ່ກີ້ບໍ່ແມ່ນຢູ່ນີ້ເນາະ ເສັ້ນທາງແຕ່ກີ້ໄປທຸນຢູ່ເທິງພຸ້ນ ລົງລຸ່ມ ແລ້ວກະເທື່ອທີສອງອີກ ມານີ້ລົງລຸ່ມນີ້. ອັນນີ້ເປັນສຸດທ້າຍແລ້ວ. ອັນນີ້ກະເປັນສວນພີ່ອ້າຍຂ້ອຍ ນີ້ ເພິ່ນເຮັດສວນ ເພິ່ນເຮັດເຮືອນຢູ່ເທິງພຸ້ນ ຢູ່ເທິງພູເພິ່ນເຮັດ. ພີ່ອ້າຍຂ້ອຍກະຖືກແນວໃດເຮົາກະບໍ່ຮູ້ນຳເຂົາ. ນີ້ ແຕ່ເຮົາເບິ່ງຕິດຕາມຕໍ່ໄປເປັນແນວໃດເຮົາກະບໍ່ຮູ້. ເປັນຊັ້ນນະ ຊິກຽມກັບແລ້ວ ກັບເມືອບ້ານ ເຮືອນພີ່ອ້າຍເພິ່ນ. ໂອ້ ຝົນຕົກມື້ຄືນນີ້ ວານນີ້ຕົກແຕ່ 6 ໂມງພຸ້ນ 6 ໂມງແລງ ຈົນຮອດຕອນເຊົ້ານີ້ ຈົນມືດຄຶ້ມເລີຍ. ຝົນຕົກກະໄປຍາກ ແດດກະໄປຍາກ. ຊິໄດ້ຈັບກ້ອງເອງແຫຼະ ນີ້ ບໍ່ມີຕາກ້ອງ ລຸຍຄົນດຽວເນາະ. ໂອ້ ນົກ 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 ນົກ. ນີ້ຊິເຂົ້າໄປເບິ່ງສວນອ້າຍກ່ອນ ອ້າຍເພິ່ນເຮັດສົມປຸສົມປຸຍ. ໄປເບິ່ງໄປເລາະເນາະ. ນີ້ກະພີ່ອ້າຍໄດ້ຖົມ ໂອ້ ເຫຼັກໝາກຈັບເດ້ເພິ່ນໃສ່. ສຳຫຼວດເບິ່ງເພິ່ນປູກຫຍັງແດ່ຢູ່ນີ້ ໃຫ້ເພິ່ນເນາະ. ພຸ້ນ ເພິ່ນເຮັດເຫຼັກໝາກຈັບພຸ້ນ ຈົນຮອດລຸ່ມ. ຄືບໍ່ເຫັນເພິ່ນປູກອີ່ຫຍັງ. ຮອດກົກໄມ້ ຄົງບໍ່ແປກຄັນບໍ່ປ້ຳ. ໃຊ່ ສວນກາເຟເພິ່ນປູກ ເຂົາວ່າປູກກາເຟຢູ່ນີ້ ຄືບໍ່ເຫັນ. ອັນນີ້ຄືບ້ານເຮົາເນາະພີ່ນ້ອງ. ນີ້ ເຫັນບໍ່? ບ້ານນ້ອຍໆໜຶ່ງ. ບໍ່ເຫັນເພິ່ນປູກອີ່ຫຍັງ. ນີ້ເພິ່ນຂຸດຢູ່ຂຸມ. ເດ້ກາເຟປະມານສີ່ຫ້າກົກ ຊິຫຼາຍເຕີບຢູ່ດອກເພິ່ນປູກກາເຟ. ກີ້ຢູ່ນີ້ແຫຼະ ເສັ້ນທາງ ເສັ້ນທາງທຳອິດຕອນເຂົາມາຕັ້ງບ້ານ ເປັນເສັ້ນທາງຂອງ ທລຍ. ກວດເບິ່ງ ເປັນຕອນ ຕອນຫຍ້າ. ໂອ້ ກາເຟງາມປານໃດ ແຕ່ວ່າເສຍດາຍກົກໄມ້ແປກເພິ່ນບໍ່ປ້ຳ. ເກືອບລົ້ມແມ່ມັນ. ຕາຍແລ້ວ. ທາງຈູດໄປເລີຍ. ສວນຫັ້ນນະ. ໂອ້ຍ ກາເຟດູເຈົ້າ. ເພເພິ່ນງາມເລີຍ. ເພິ່ນເຮັດກາເຟຮົ່ມ ທາງເຮັດແບບກາເຟຮົ່ມ. ເປັນນຳເບ້ຍນະ ກາເຟ ເບ້ຍງາມ ງາມເລີຍ. ເອົາມາເບິ່ງຊື່ໆ ບໍ່ແມ່ນຫາຊິມາລົບກວນເຂົາດອກ ມາເບິ່ງມາຖ່າຍຄລິບ. ຄລິບນີ້ກໍໝົດພຽງແຕ່ສ່ຳນີ້ເນາະພີ່ນ້ອງ. ເປັນຈັ່ງໃດກັນລະ ຝາກຄອມເມັນ ຕິຊົມກໍໄດ້ເນາະພີ່ນ້ອງ. ເປັນຫຍັງ ໃຫ້ຄຳຄິດຄຳເຫັນເນາະພີ່ນ້ອງ. ເອົາ ຂໍຂອບໃຈ.